ຍເຈີຢູ່ ແຕ່ວ່າບໍ່ເຄີຍເຈີໜັກແບບນີ້ຈັກເທື່ອ. ທຸກຄົນຕ່າງກໍມ້ຽນເຄື່ອງຂອງຕົນເອງ ແລ້ວກະຊ່ອຍຄູອາຈານມ້ຽນເກັບຄອມພິວເຕີຂຶ້ນມາໄວ້. ໃນຖານະຜູ້ທີ່ຢູ່ໃນເຫດການນ້ຳຖ້ວມ ຖືວ່າເທື່ອນີ້ກໍເປັນເທື່ອທີ່ຮຸນແຮງທີ່ສຸດ. ທາງຂ້າພະເຈົ້າເອງກໍໄດ້ຮີບຮ້ອນ ຫຼືວ່າຟ້າວມາ. ພຽງແຕ່ຄາວດຽວ ກໍປະມານຜ່ານໄປຍັງປະມານບໍ່ເກີນ 45 ນາທີເທົ່ານັ້ນ ນ້ຳກໍໄດ້ຂຶ້ນເປັນ 60 ເຊັນ. ຖືວ່ານ້ຳຂຶ້ນໄວແຮງ. ໃນຊ່ວງນ້ຳຖ້ວມເນາະ ກໍຮູ້ສຶກເປັນຫ່ວງໝູ່ຄູ່ທີ່ວ່າເຂົາຢູ່ຫໍພັກຫັ້ນນະ ບໍ່ຮູ້ວ່າຊິພາກັນກິນຢູ່ຈັ່ງໃດ ເພາະວ່າມັນກໍໄຟດັບ ນ້ຳກໍບໍ່ມາ ຈັກຊິກິນຊິຢາກຈັ່ງໃດ. ໃນຄືນນັ້ນເອງ ເຮົາກໍຄິດວ່າມັນຈະຜ່ານໄປຢ່າງສົມບູນແບບ ແຕ່ວ່າໃນຄືນນັ້ນ ເຮົາກະໄດ້ຍ້າຍນັກສຶກສາຫໍພັກຂຶ້ນມາຢູ່ອາຄານໃໝ່ເຮົາຊັ້ນທີ 2 ໂດຍກໍຈະ ຕອນນັ້ນນັກຮຽນນັກສຶກສາເສຍຂວັນ ກຳລັງອົກກຳລັງໃຈນີ້ ກໍຄືບໍ່ເຄີຍພໍ້ ຄືວ່ານີ້ແຫຼະ ບໍ່ເຄີຍພໍ້ ກໍເຮັດໃຫ້ເຂົາຕົກອົກຕົກໃຈ. ດັ່ງນັ້ນເຮົາເປັນຜູ້ ໃນຖານະຄືເປັນຄູເປັນອາຈານ ກໍໄດ້ຢູ່ອົບອຸ່ນກັນ ໄດ້ຢູ່ອົບອຸ່ນກັນໃນຄູອາຈານກໍສີ່ຫ້າທ່ານ ໄດ້ມານອນຢູ່ວິທະຍາໄລຂອງພວກເຮົາ. ຫຼັງຈາກຫັ້ນແມ່ນວ່າກໍໄດ້ປະກອບແນວຢູ່ແນວກິນຕ່າງໆເນາະ ໂດຍແບ່ງເປັນແມ່ຄົວ ແບ່ງເປັນຄົນພາຍເຮືອ ແບ່ງເປັນພະແນກຕ່າງໆ ເວົ້າວ່າຊະ ໄດ້ມີການຈັດການໃນການຢູ່ການກິນໃນມື້ທຳອິດຫັ້ນ. ຫຼັງຈາກຫັ້ນແມ່ນວ່າການຢູ່ການກິນໃນມື້ທຳອິດນີ້ກະຍັງພໍມີປະມານ ເພາະວ່ານັກສຶກສາຫໍພັກຕອນນັ້ນກະເຂົ້າມາພັກໃໝ່ ກັບຈາກບ້ານຈາກຊ່ອງ ກະມີແນວຢາກແນວກິນມາກິນ. ດັ່ງນັ້ນເຮົາກະໃຊ້ສະບຽງເກົ່າກ່ອນ. ນັກສຶກສາບໍ ຄູອາຈານຂອງໂຮງຮຽນນີ້ກະຖືວ່າພາກັນປົກປັກຮັກສາ. ຫຼັງຈາກນ້ຳລົງບາດນີ້ ຫຼັງຈາກນ້ຳລົງແລ້ວກໍພາກັນອະນາໄມ ຄືພວກທ່ານເຫັນໃນປັດຈຸບັນນີ້ແຫຼະ ອະນາໄມ ແລ້ວກໍອັນໃດທີ່ວ່າໃຊ້ໄດ້ກໍປົວແປງ ຮັກສາຕໍ່ໄປ ໃຫ້ທຸກຄົນຊ່ວຍໆກັນເນາະ ຊ່ວຍໆກັນວ່າອັນໃດພໍຊ່ວຍກັນໄດ້ກໍຊ່ວຍ ເຊັ່ນວ່າການເກັບມ້ຽນສິ່ງຂອງບໍ ການອະນາໄມບໍ ຫຍັງຕ່າງໆ ທີ່ວ່າມັນຍັງຄົງຄ້າງຢູ່ຫັ້ນນະ ທີ່ວ່າມັນຍັງບໍ່ຈົບບໍ່ງາມ ຫຼືວ່າອັນໃດເນາະ ກະຍັງມີຈັ່ງຊັ້ນເນາະ. ຂໍຂອບໃຈ.